ສະບາຍດີ ມື້ນີ້ຂ້າພະເຈົ້າ ພູແດງສະຕູດິໂອ ຊິມາສອນວິທີການລົງໂປຣແກຣມເນາະ ໂປຣແກຣມຕັດຕໍ່ວິດີໂອ ມີຊື່ວ່າ VE ເນາະ ຂຶ້ນຕົ້ນ ເຂົາອ່ານວ່າ VEGAS ແລະ 16 ເນາະ. ກ່ອນອື່ນເນາະ ເຮົາເຂົ້າໄປທີ່ Google Chrome ເນາະ ເຮົາພິມເນາະ ແຕ່ວ່າຂ້າພະເຈົ້າໂຫຼດມາແລ້ວເນາະ ໂຫຼດແລ້ວມັນຢູ່ໃນອັນນີ້ເນາະ. ກ່ອນອື່ນເຮົາເຂົ້າຢູ່ທີ່ຄອມພິວເຕີແລ້ວ ເຮົາໂຫຼດແລ້ວເນາະ ອັນນີ້ເຮົາເຂົ້າໄປທີ່ດາວໂຫຼດເນາະ ເຮົາເກັບບ່ອນໃດເຮົາກໍຕ້ອງເຂົ້າບ່ອນນັ້ນເນາະ. ໂອເຄ ຕອນນີ້ເຂົ້າໄປທີ່ດາວໂຫຼດ ແລ້ວກໍເຮົາດາວໂຫຼດຕົວນີ້ເນາະ ນີ້ມັນ ຖ້າດາວໂຫຼດແລ້ວມັນຕ້ອງຂຶ້ນແບບ VEGAS 16 ເນາະ ແຕ່ວ່າເຮົາແຕກໄຟລ໌ ຖ້າວ່າແຕກໄຟລ໌ມັນຈະອອກເປັນແບບນີ້ເນາະ ຖ້າເຮົາບໍ່ແຕກໄຟລ໌ມັນຈະບໍ່ເປັນ. ກ່ອນອື່ນເຮົາແຕກໄຟລ໌ນະ ເຂົ້າຕົວ extract ຕົວນີ້ເນາະ ຖ້າແຕກໄຟລ໌ຕົວນີ້ມັນຈະບໍ່ອອກແບບນີ້ເນາະ. ໂອເຄ ແລ້ວເຮົາແຕກໄຟລ໌ແລ້ວ ເຮົາກໍເຂົ້າໄປທີ່ຕົວນີ້ ນີ້ເຂົ້າໄປແລ້ວ ເຮົາຕ້ອງຕິດຕັ້ງ ເຮົາຕ້ອງເຂົ້າໄປທີ່ Setup ເນາະ ອັນນີ້ໂຕເທິງ ໂຕແຄກມາເນາະ ໂຕແຄກມາ. ໂອເຄ ເຂົ້າໄປເລີຍນະ. ໂອເຄ ອັນນີ້ເພິ່ນໃຫ້ເລືອກພາສາເນາະ ເລືອກພາສາ ເຮົາເອົາເປັນພາສາອັງກິດວ່າຊັ້ນເນາະ. ໂອເຄ ເສັດ ໂຕລຸ່ມນີ້ເຂົາວ່າ I do not agree to the term of the and user practice policy ອັນນີ້ນີ້ເຂົາວ່າແບບບໍ່ສາມາດຕິດຕັ້ງໄດ້ເນາະ ແຕ່ວ່າເຮົາແປແບບເຮົາອ່ານກໍບໍ່ເປັນເນາະ ເວົ້າບໍ່ໄດ້ວ່າຊັ້ນເນາະ. ແຕ່ເຮົາຕິກໄວ້ຕົວເທິງເນາະ I have read the and understood ນີ້ຕົວນີ້ເນາະ. ໂອເຄ ແລ້ວ next ໄປ. ໂອເຄ next ແລ້ວ ຕົວນີ້ເນາະ ຕົວນີ້ນີ້ເຂົາໃຫ້ເຂົ້າໄປທີ່ Chrome ແລ້ວເຮົາໃຫ້ສ້າງເນາະ ເຮົາໃສ່ ເຮົາຊິເກັບໄວ້ບ່ອນໃດບ່ອນໜຶ່ງເນາະ ຕົວຢ່າງເນາະ ອັນນີ້ເປັນອັນທີສອງທີ່ຖ້າເຮົາສ້າງ ຖ້າບໍ່ສ້າງມັນຈະບໍ່ໄດ້ເນາະ. ໂອເຄ ສ້າງແລ້ວເຮົາຕ້ອງເຂົ້າໄປທີ່ Install ເນາະ ເຂົ້າໄປເລີຍ. ນີ້ມັນຊິຕິດຕັ້ງເນາະ ລໍຖ້າເນາະ ເພາະວ່າມັນຂຶ້ນກັບອັນເນາະ Wi-Fi ເນາະ ຖ້າວ່າ Wi-Fi ເຮົາ ມັນຕິດຕັ້ງໂດຍ Wi-Fi ເນາະ ແບບວ່າໄດ້ໃຊ້ເງິນນະວ່າຊັ້ນນະ. ຖ້າວ່າ Wi-Fi ເຮົາຊ້າ ເຮົາຈະຕິດຕັ້ງຊ້າເນາະ. ໂອເຄ ລໍຖ້າເນາະ ເພາະວ່າມັນຊ້າ ເນັດເຮົາຊ້າເນາະ ເຮົາເຊື່ອມ Wi-Fi ເອົາ ເນັດຊ້າ ເນັດອ່ອນເນາະ. ໂອເຄ ລໍຖ້າເນາະ ມັນອາດຈະດົນແດ່ໜ້ອຍໜຶ່ງເນາະ. ໂອເຄ ມີສຽງລົດສຽງຫຍັງ ຂໍໂທດຂໍອະໄພນຳພີ່ນ້ອງເດີ ຂໍໂທດຫຼາຍໆເນາະ ເພາະວ່າອັດສຽງຄລິບ ບັນທຶກຄລິບຈໍນີ້ເນາະ ບັນທຶກຈໍນີ້ນະ ຢູ່ທີ່ໂຮງຮຽນເນາະ ບໍ່ແມ່ນຢູ່ເຮືອນ ແຕ່ວ່າມັນເດິກແລ້ວ ແຕ່ມີ ເຮົາ ໂຮງຮຽນເຮົາຕິດຢູ່ແຄມທາງເນາະ ລົດຈະຜ່ານໄປຜ່ານມາວ່າຊັ້ນ. ໂອເຄ ເວົ້າຫຼາຍດຽວທ່ານຜູ້ຊົມບໍ່ມັກວ່າຊັ້ນເນາະ. ໂອເຄ ມັນຈະຊ້າໜ້ອຍໜຶ່ງເນາະ ອົດໃຈລໍພີ່ນ້ອງເອີຍ. ໂອເຄ ມັນຈະຊ້າໜ້ອຍໜຶ່ງເນາະ. ໂອເຄ ໃກ້ຊິສຳເລັດແລ້ວພີ່ນ້ອງເອີຍ ໃກ້ຊິສຳເລັດແລ້ວ. ໂອເຄ ຍັງໜ້ອຍໜຶ່ງເນາະ ພີ່ນ້ອງເອີຍ ຍັງໜ້ອຍໜຶ່ງວ່າຊັ້ນເນາະ. ເຄ ສຳເລັດແລ້ວເນາະ ເຮົາຕ້ອງຄິດວ່າ finish ເນາະ finish ໂອເຄ ແລ້ວເຮົາໄປເຂົ້າໄປທີ່ເນາະ ນີ້ຢູ່ໜ້າຈໍມັນບໍ່ມີເນາະ ຢູ່ໜ້າຈໍມັນບໍ່ມີ ເຮົາຕ້ອງເອົາອອກຢູ່ນອກເນາະ ນີ້ ເອົາຕົວນີ້ເນາະ ເຮົາຄລິກຂວາເນາະ ນີ້ ແລ້ວກໍຍ້າຍໄປເນາະ ໂອເຄ ແລ້ວກໍເຮົາເຂົ້າເນາະ ນີ້ ເຂົ້າບ່ອນນີ້ ເຂົ້າແຕະໃສ່ມັນ ຖ້າວ່າເຮົາບໍ່ໄດ້ຄລິກມັນເນາະ ບໍ່ໄດ້ຄລິກມັນນະ ມັນຈະເປັນແບບນີ້ ມັນຈະບໍ່ສົມບູນແບບເນາະ ໂອເຄ ເຮົາຕ້ອງຄລິກມັນເນາະ ເຮົາເຂົ້າໄປທີ່ບ່ອນທີ່ເຮົາໂຫຼດເນາະ ບ່ອນນີ້ ຄອມພິວເຕີ ໂອເຄ ຕໍ່ໄປເຮົາເຂົ້າໄປທີ່ດາວໂຫຼດ ຕົວເຮົາແຕກໄຟລ໌ນີ້ ນີ້ ຕົວເຮົາແຕກໄຟລ໌ຕົວນີ້ ແລ້ວມັນຢູ່ໃນນີ້ເນາະ ນີ້ ໂອເຄ ແລ້ວເຮົາເຂົ້າໄປຕົວເທິງນີ້ ແລ້ວກໍກັອບປີ້ຕົວນີ້ເນາະ ພີ່ນ້ອງ ຄລິກຊ້າຍ ແລ້ວກໍກັອບປີ້ຕົວນີ້ເນາະ ໂອເຄ ແລ້ວກໍເອົາອອກ ເຮົາເຂົ້າໄປທີ່ໂປຣແກຣມນີ້ເນາະ ເຂົ້າໄປທີ່ໂປຣແກຣມ ເຮົາກໍຄລິກຂວາເນາະ ລົງດ້ານລຸ່ມສຸດເນາະ Properties ຢ່າງນີ້ແຫຼະ ນີ້ ໂອເຄ ໄປທີ່ ແລ້ວກໍເຂົ້າ Open File Location ນີ້ເນາະ ຕົວນີ້ເນາະ ຕົວນີ້ ໂອເຄ ແຕະເລີຍເນາະ ນີ້ແບບນີ້ເນາະ ເຮົາແຕກ ຖ້າວ່າສົມມຸດວ່າເຮົາວາງໃສ່ນີ້ ມັນຈະບໍ່ໄດ້ເນາະ ເຮົາຕ້ອງຫາອັນນັ້ນ ເຮົາເລື່ອນເທິງເນາະ ນີ້ໂຕ ເຂົາຂຽນວ່າ Properties Properties ບໍ ປະມານນີ້ແຫຼະ ອັນນີ້ເຂົ້າໄປນີ້ແຕະໄປເນາະ ນີ້ຢູ່ໃນນີ້ ເຮົາວາງໃສ່ເລີຍເນາະ ໂອເຄ ເຮົາວາງໃສ່ເລີຍ ໂອເຄ ເຮົາຕ້ອງເອົາຕົວເທິງເນາະ ກັອບປີ້ ຖ້າຕົວລຸ່ມມັນບໍ່ໄດ້ເນາະ ເອົາຕົວເທິງ ໂອເຄ ເຮົາກໍຕ້ອງອອກຕົວນີ້ເນາະ ອອກໄປ ໂອເຄ ຕົວນີ້ນີ້ ນີ້ເຮົາຕ້ອງເຂົ້າໄປປຸກອັນນີ້ເນາະ ແອັບ ແຕະໃສ່ເນາະ ນີ້ ແຕ່ມັນອອກແບບນີ້ ເພາະວ່າເຮົາຄລິກແລ້ວ ອັນນີ້ຕ້ອງມັນສົມບູນແບບ ຕົວເມື່ອກີ້ມັນອອກແບບນັ້ນ ມັນບໍ່ແມ່ນສົມບູນແບບເນາະ ໂອເຄ ເຂົ້າໃຈເນາະພີ່ນ້ອງເນາະ ລໍຖ້າເນາະ ດຽວຊິເຂົ້າໃນໜ້າຕ່າງເນາະ ໃນໜ້າໂປຣແກຣມ ຫຼືວ່າໃນໜ້າເຄື່ອງຕັດຕໍ່ວິດີໂອເນາະ ມັນຈະດົນແດ່ເນາະພີ່ນ້ອງເອີຍ ເພາະວ່າຂຶ້ນກັບສະເປັກຄອມເຮົາເນາະ ມັນຄອມຊ້າແດ່ ແລ້ວມັນຈະຕິດຕັ້ງຊ້າ ແຕ່ວ່າທ່ານໃດເບິ່ງແລ້ວຕ້ອງກົດໄລ້ ກົດແຊ ກົດຄອມເມັນ ກົດຕິດຕາມ ແລະເບິ່ງຄລິບຕໍ່ໆໄປ ຖ້າວ່າບໍ່ກົດອາດຈະພາດຄລິບຕໍ່ໆໄປເນາະ ນີ້ມັນເຂົ້າແລ້ວເນາະ ນີ້ມັນເຂົ້າແລ້ວ ນີ້ ນີ້ເນາະ ມັນເຂົ້າອັນນີ້ເນາະ ນີ້ ອັນນີ້ນີ້ມີຄລິບເຮົາຢູ່ນີ້ ເຮົາກໍເອົາ ແລ້ວກໍໃສ່ເນາະ ມີເພງມີຫຍັງໃສ່ກັນຢູ່ນີ້ເນາະ ໂອເຄ ແລ້ວ ນີ້ມາແລ້ວເນາະ ວິດີໂອເນາະ ໂອເຄ ນີ້ງ່າຍໆເນາະພີ່ນ້ອງ ຖ້າບໍ່ເຂົ້າໃຈກໍຖາມໄດ້ເນາະ ດຽວຊິໄວ້ລິງເຟສບຸກ ຊ່ອງຢູທູບ ແລ້ວກໍລິງໂປຣແກຣມຕົວນີ້ເນາະ ລິງໂປຣແກຣມໃຫ້ຕິດຕັ້ງເນາະ ໂຫຼດໄດ້ເນາະ ໂອເຄ ຖ້າບໍ່ເຂົ້າໃຈຖາມໄດ້ ຊິຝາກເບີໄວ້ຢູ່ໃນດ້ານລິງລຸ່ມເນາະ ໂອເຄ ເຂົ້າອອກແລ້ວເນາະ ເຂົ້າໃຈແລ້ວ ເຂົ້າໄປນີ້ ອັນນີ້ເຮົາມາສອນວິທີຕິດຕັ້ງຊື່ເນາະ ພີ່ນ້ອງເນາະ ເຂົ້າໃຈ ໝົດເທົ່ານີ້ແລ້ວ ຂໍຂອບໃຈເນາະ ທີ່ຮັບຊົມຈົນຈົບຄລິບຂອງຂ້າພະເຈົ້າ.